ໝູ່ປະມານຈັ່ງຊີ້ ບໍ່ຈຳເປັນຕ້ອງໄປຫາແບບບ່ອນມັດບ່ອນຜູກຄືອັນສະໄໝແຕ່ກີ້ເນາະ. ໂຕນີ້ຈະມີຜ້າມ່ານມາໃຫ້ສອງເບື້ອງເລີຍ ຖ້າວ່າຢາກໄດ້ເພີ່ມກໍສາມາດກົດສັ່ງໄດ້ຕ່າງຫາກໄດ້. ຜ້າມ່ານນີ້ກໍສາມາດປິດເປີດໄດ້ ເປັນໂຄງເຫຼັກສອງເບື້ອງ ທັງນີ້ທັງເທິງທັງຫົວຈັ່ງຊີ້ ຈະເປັນໂຄງສັ້ນ ທາງຂ້າງສອງເບື້ອງເນາະ ຈະເປັນໂຄງຍາວເທິງລຸ່ມ. ຕິດຕັ້ງກໍງ່າຍໆ ໃນຄລິບໜ້ານີ້ເຮົາມາສອນຕິດຕັ້ງໃຫ້. ສ່ວນມຸ້ງເນາະ ຈະເປັນຂອບຫຸ້ມຈັ່ງຊີ້ ມຸ້ງເພື່ອບໍ່ໃຫ້ຍຸງເຂົ້າ. ໂຕມຸ້ງກໍຈະເປັນແບບດ່າງຮັບລົມຈັ່ງຊີ້ ມີຊິບໃຫ້ປິດສອງເບື້ອງເລີຍເດີ ປິດຢູ່ທາງໃນ ປິດຢູ່ທາງນອກໄດ້ໝົດ. ບໍ່ຢາກຂັ້ນຫ້ອງນອນກໍສາມາດແບບເອົາມຸ້ງໂຕນີ້ໄປໃສ່ໄດ້ເລີຍນະ. ຖ້າມັກຄວາມເປັນສ່ວນຕົວນະ ປິດຜ້າມ່ານໄດ້ເລີຍ. ຢູ່ເປັນຫ້ອງແຖວຫ້ອງເຊົ່າ ຫຼືວ່າຢາວເຮືອນຊີ້ໄດ້ໝົດ ຈະປິດແບບນີ້. ປິດມ່ານກໍຈະໄດ້ປະມານນີ້. ເປັນມຸ້ງຫ້ອງນອນທີ່ແບບ ຕາມແບບລູກຄຸນໜູກໍວ່າໄດ້. ຝາມຸ້ງນີ້ກໍຊິໃຫ້ເບິ່ງ ເປັນແບບຮັບລົມ ແລ້ວກໍກັນຍຸງ ແມງໄມ້ແມງຕອກເຂົ້າໄປທາງໃນ. ແຕ່ເຮົາໄປຕິດຕັ້ງຢູ່ຢາວຢູ່ເຮືອນເປັນໂຄງໄປເລີຍ ໃຜກໍຈັບຕ້ອງໄດ້ເນາະ. ແບບໃບແດງຍັງມີທອນຢູ່. ພີ່ໆຝັ່ງໄທຢາກໄດ້ ຕິດຕະກ້າຊ້າຍມືໄດ້ເລີຍນະຄະ ຫຼືວ່າຢູ່ທາງຝັ່ງລາວເຮົາກໍຢາກໄດ້ ຄອມເມັນໄດ້ເລີຍເດີ.